ກະຊວງການເງິນ ທາບທາງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນ. ໃນວັນທີ 27 ກຸມພາ 2026 ໄດ້ຈັດກອງປະຊຸມທາບທາມຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນ ໂດຍການເປັນປະທານຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ຕາງໜ້າຈາກກົມອ້ອມຂ້າງສ່ວຍສາອາກອນຈາກຫ້າແຂວງ, ສ່ວຍສາອາກອນເກົ້າຕົວເມືອງນະຄອນຫຼວງວຽງຈັນເຂົ້າຮ່ວມ. ໂອກາດນີ້ ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນວ່າ ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອທາບທາມ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກບັນດາທ່ານ ການສ້າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການສ່ວຍສາອາກອນ. ປັດຈຸບັນໄດ້ສຳເລັດການຄົ້ນຄວ້າຮ່ວມກັບກົມກົດໝາຍກະຊວງຍຸຕິທຳສາມຄັ້ງ, ໂດຍສັງລວມເອົາບັນດາພຶດຕິກຳຕ່າງໆ ທີ່ມີການລະເມີດລະບຽບກົດໝາຍສ່ວຍສາອາກອນ, ສັງລວມເຂົ້າໃນການສ້າງຮ່າງດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບສ່ວຍສາອາກອນ ເພື່ອເປັນພື້ນຖານໃນການດັດສົມການຄຸ້ມຄອງລາຍຮັບຕໍ່ກັບການຈັດຕັ້ງປະຕິບັດບັນດາກົດໝາຍສ່ວຍສາອາກອນ ຕິດພັນກັບການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ລະບຽບການໄລຍະຜ່ານມາ ແມ່ນເລີ່ມຈາກຮູບການປະຖົມນິເທດ, ກ່າວເຕືອນ, ສຶກສາອົບຮົມ ແລະ ປັບໃໝ ເປັນຂັ້ນຕອນສຸດທ້າຍຕາມທີ່ໄດ້ກຳນົດໄວ້ໃນກົດໝາຍ ເປັນແຕ່ລະປະເພດອາກອນ ແລະ ເປັນແຕ່ລະກໍລະນີ, ເຊິ່ງຈຸດປະສົງຫຼັກແມ່ນເນັ້ນໃສ່ໃຫ້ຜູ້ປະກອບການເຂົ້າໃຈຕໍ່ພັນທະຂອງຕົນ, ໃຫ້ຜູ້ປະກອບການໄດ້ຫັນເຂົ້າສູ່ລະບົບ, ບໍ່ແມ່ນການປັບໃໝແຕ່ຮູບການປະຕິບັດຕົວຈິງ ເຫັນວ່າບໍ່ທັນສາມາດບັງຄັບໃຊ້ກົດໝາຍໄດ້ຢ່າງເຕັມສ່ວນ. ການຄົ້ນຄວ້າດຳລັດປັບໃໝດ້ານພື້ນຖານແມ່ນໄດ້ສົມທຽບໃສ່ພາກສ່ວນອື່ນທີ່ໄດ້ມີດຳລັດວ່າດ້ວຍການປັບໃໝ ເປັນຕົ້ນແມ່ນ ຂະແໜງການບິນພົນລະເຮືອນ, ຂະແໜງປ້ອງກັນຄວາມສະຫງົບ ແລະ ຂະແໜງຄຸ້ມຄອງຊັບສິນຂອງລັດ ທີ່ຮັບໃຊ້ຂົງເຂດວຽກງານທີ່ຕົນຮັບຜິດຊອບ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ມີການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ຍົກໃຫ້ເຫັນສະພາບການຈັດຕັ້ງປະຕິບັດຕົວຈິງ, ຜົນສັກສິດບາງນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຕົວຈິງ ທີ່ເຫັນວ່າຍັງບໍ່ສອດຄ່ອງເທົ່າທີ່ຄວນ, ເຮັດໃຫ້ບາງຫົວໜ່ວຍບໍ່ໃຫ້ຄວາມຮ່ວມມືຕໍ່ເຈົ້າໜ້າທີ່ເທົ່າທີ່ຄວນ. ຄາດວ່າຖ້າຮ່າງດຳລັດດັ່ງກ່າວໄດ້ຮັບການຮັບຮອງແລ້ວ, ຈະເປັນບ່ອນອີງທີ່ດີ ເຮັດໃຫ້ການຄຸ້ມຄອງຈັດເກັບລາຍຮັບວຽກງານສ່ວຍສາອາກອນ ມີໃບໜ້າໃໝ່, ມີຜົນງານທີ່ດີຂຶ້ນເປັນກ້າວໆຢ່າງຍືນຍົງ.